ຊີມເບິ່ງດູ. ໂຕນີ້ເປັນເມນູພິເສດເລີຍແມ່ນບໍ່? ແມ່ນແລ້ວ ເມນູແນະນຳເລີຍ. ເບິ່ງແດ່ທຸກຄົນ ໂອ້ ວ້າວ ຕຳຫົວໄກ່ໂອກທຸກຄົນ ເນັ້ນໆ. ສະບາຍດີທຸກຄົນ ຂໍຕ້ອນຮັບທຸກທ່ານເຂົ້າສູ່ລາຍການ Plus ຄວາມນົວ ທົ່ວຮ້ານແຊບ ກັບ ອາຍິໂນໂມໂຕະ Plus ເນາະ ລາຍການທີ່ຈະພາທຸກຄົນໄປຮ້ານອາຫານແຊບໆ ແລະ ໄປຊິມເມນູອາຫານທີ່ນົວໆນຳກັນກັບຂ້າພະເຈົ້າມື້ນີ້ ມິດປະຊາເນາະ ແລະ ເຮົາມາຢູ່ກັນທີ່ຮ້ານເຂົ້າປຸ້ນແຈ່ວຂີງ 249 ເພິ່ນບອກວ່າຮ້ານນີ້ໃຜທີ່ວ່າມັກຄວາມແຊບຕ້ອງໄດ້ມາຮອດມາເຖິງ. ມື້ນີ້ເຮົາມາຮອດແລ້ວ ເຮົາເຂົ້າໄປເບິ່ງທາງໃນດີກວ່າວ່າຈະແຊບສ່ຳໃດ. ໄປ ໄປ ທຸກຄົນ ແລະ ຕອນນີ້ເຮົາກໍມາຢູ່ທາງໃນຂອງຮ້ານເຂົ້າປຸ້ນແຈ່ວຂີງ 249 ເປັນທີ່ຮຽບຮ້ອຍແລ້ວ ຫຼືວ່າຫຼາຍໆຄົນຮູ້ຈັກກັນໃນຮ້ານດັກຊຸມນັ້ນເອງເນາະ ເຊິ່ງວ່າຕັ້ງຢູ່ທີ່ບ້ານຄຳຮຸ່ງຮ່ອມ 5 ເຂດນີ້ກໍໃກ້ໆກັບມະຫາວິທະຍາໄລນະທຸກຄົນ. ບັນຍາກາດພາຍໃນຮ້ານມີທັງແບບຕູບ ຫຼືວ່າໃຜທີ່ວ່າຢາກເຂົ້າໄປນັ່ງຫ້ອງແອກໍໄດ້ເຊັ່ນດຽວກັນ. ເບິ່ງຈາກຄົນຫຼັ່ງໄຫຼກັນເຂົ້າມາ ລົດຊາດຕ້ອງແຊບກັນແນ່ນອນເນາະ. ເພາະສະນັ້ນເຮົາໄປສັ່ງກັນເລີຍເນາະ. ຂໍເມນູແດ່ ອັນໃດແຊບແດ່? ແຊບໝົດທຸກຢ່າງເລີຍ. ເຮົາມາລອງສັ່ງນຳກັນ. ເອົາເຂົ້າປຸ້ນພິເສດຫົວໄກ່ໜຶ່ງ ປີ້ງໄກ່ທ່າປາແດກ ເອົາລວກຊີ້ນລວມ ຕຳຫົວໄກ່ໂອກ ອຸ້ຍ ອັນນີ້ກໍຢາກ ແກງໜໍ່ໄມ້ໜຶ່ງເນາະ ຊົ່ວໄກ່ ເພິ່ນບອກວ່າເປັນເມນູພິເສດ ເປັນເມນູທີ່ວ່າຕ້ອງແນະນຳຫັ້ນນີ້ ເອົາຊົ່ວໄກ່ໜຶ່ງ. ໂອເຄ ຮຽບຮ້ອຍ ໄວໆເດີ ຫິວເຂົ້າເດີ. ແລະ ສຳລັບເມນູຮ້ານຂອງເພິ່ນເນາະ ນອກຈາກທີ່ວ່າຈະມີເຂົ້າປຸ້ນແຈ່ວຂີງເປັນຊຸດແລ້ວ ຍັງຈະມີເປັນປີ້ງປາ ປີ້ງໄກ່ ມີລວກຊີ້ນ ມີຕຳບັກຫຸ່ງ ມີແກງໜໍ່ ມີຊົ່ວໄກ່ນຳອີກ. ເລີ່ມໄດ້ກິ່ນຫອມໆແລ້ວ ດຽວຈັກໜ້ອຍໄດ້ມາຊິມນຳກັນແລ້ວທຸກຄົນ. ທາດາ ແລະ ນີ້ກໍຄືເມນູທັງໝົດທີ່ພວກເຮົາສັ່ງມາໃນມື້ນີ້ທຸກຄົນ. ເຮົາມາເລີ່ມຕົ້ນກັນທີ່ເຂົ້າປຸ້ນແຈ່ວຂີງ ເຊັດນີ້ມີຫົວໄກ່ໂອກພ້ອມເນາະ ແລ້ວກໍມາພ້ອມກັບປີ້ງໄກ່ທ່າປາແດກ. ເຮົາສັ່ງລວກຊີ້ນລວມມານຳທຸກຄົນ ແລ້ວກໍຍັງຈະມີນີ້ ແກງໜໍ່ໄມ້ຮ້ອນໆ ເປັນຕາແຊບຂະໜາດເລີຍ ແລະ ຍັງຈະມີອີກໜຶ່ງເມນູ ນັ້ນກໍຄືຕຳຫົວໄກ່ໂອກ ກິ່ນປາແດກຕຸ້ງໆ. ມາ ດຽວເຮົາຊິມາເລີ່ມຂັ້ນຕອນການປຸງນ້ຳແຈ່ວຂີງກັນກ່ອນເລີຍ. ແລະ ທີ່ຂາດບໍ່ໄດ້ເລີຍ ນັ້ນກໍຄືແປ້ງນົວອາຍິໂນໂມໂຕະ ພລັສ ນົວຄູນ 2. ເບິ່ງແດ່ທຸກຄົນ ໂອ້ ວ້າວ ບໍ່ໄດ້ກິນດົນແລ້ວ ບໍ່ໄດ້ກິນ ຄິດຮອດ. ຕຳຫົວໄກ່ໂອກທຸກຄົນ ເນັ້ນໆ. ແກງຮ້ອນໆ. ຊົ່ວໄກ່ມາເສີບ. ໂອ້ຍ ຊົ່ວໄກ່ມາເສີບແລ້ວ. ໂອ້ຍ ເປັນຕາແຊບແຮງ ນັ່ງລົມກັນກ່ອນແມ່. ໂດຍ. ດຽວເຮົາຂໍອະນຸຍາດລອງຊິມຊົ່ວໄກ່. ຊີມເບິ່ງດູ. ໂຕນີ້ເປັນເມນູພິເສດເລີຍແມ່ນບໍ່? ແມ່ນແລ້ວ ເມນູແນະນຳເລີຍ. ນີ້ ນຸ້ມ ໄກ່ນຸ້ມແຮງ ສົມວ່າເປັນເມນູແນະນຳທຸກຄົນ. ໃຜມາກໍຕ້ອງໄດ້ສັ່ງເມນູນີ້. ດຽວເຮົາຈະມາໂອ້ລົມກັບເຈົ້າຂອງຮ້ານເຂົາເພິ່ນກ່ອນ ວ່າທີ່ໄປທີ່ມາຂອງຮ້ານເຮົາເປັນຈັ່ງໃດແດ່ນະ. ສະບາຍດີ. ສະບາຍດີ. ໃຫ້ແມ່ແນະນຳໂຕກັນແດ່. ຊື່ແມ່ເທບເດີ ຢູ່ຮ້ານເຂົ້າປຸ້ນ 249 ເດີເຈົ້າ. ເຈົ້າ ແມ່ເທບເນາະ ເປັນເຈົ້າຂອງຮ້ານເຂົ້າປຸ້ນ 249 ຫຼືວ່າຫຼາຍໆຄົນຮູ້ກັນໃນຊື່ວ່າເຂົ້າປຸ້ນດັກຊຸມ. ແມ່ນແລ້ວ. ເປັນຫຍັງຄືຊື່ດັກຊຸມ? ເພາະວ່າຮ້ານເຮົາມັນຢູ່ໃນຮ່ອມເນາະ ກໍເລີຍວ່າດັກຊຸມ. ມາດັກຊຸມ ເຈົ້າ ແຕ່ວ່າຢູ່ໃນຮ່ອມ ຄືຢູ່ໃນບ້ານຄຳຮຸ່ງຮ່ອມ 5. ໂດຍ. ເຮົາເປີດມາດົນແລ້ວບໍ່ຮ້ານເຮົາ? ໄດ້ 7-8 ປີແລ້ວເຈົ້າ. 7-8 ປີແລ້ວເນາະ. ໂດຍ ເຊື່ອ ເພາະວ່າເປັນລູກຄ້າປະຈຳ ເຄີຍມາເລື້ອຍ. ແມ່ນ. ເຄີຍມາເລື້ອຍ ຢູ່ໃນຮ່ອມນີ້ເປັນຮ່ອມດັກຊຸມເນາະ. ແລ້ວກຸ່ມລູກຄ້າຂອງເຮົານີ້ເປັນປະເພດໃດ? ກໍມີທຸກເພດທຸກໄວເຈົ້າ. ເຈົ້າ ຕັ້ງແຕ່ນັກສຶກສາແບບ ເຮັດວຽກ ແມ່ນແລ້ວ ຄົນເຮັດລາຊະການ ເຂົາເຈົ້າກໍມາເປັນປະຈຳ. ເພາະວ່າເຂດນີ້ກໍຢູ່ໃກ້ມະຫາໄລແດ່. ໂດຍ ແມ່ນແຫຼະ. ກໍເລີຍວ່າຈະມີກຸ່ມລູກຄ້າທີ່ເປັນນັກສຶກສາຫຼາຍແດ່. ແມ່ນ. ຮ້ານເຮົາເປີດຈັກໂມງ ຈັກໂມງ? ຕັ້ງແຕ່ເຊົ້າເລີຍບໍ່? 9 ໂມງເຊົ້າຫາ 5 ໂມງແລງ. 9 ໂມງເຊົ້າ ໃຜທີ່ວ່າຕື່ນມາເຊົ້າໆ 9 ໂມງ ຢາກກິນເຂົ້າປຸ້ນແຈ່ວຂີງ ມານີ້ເລີຍ. ນອກຈາກເຂົ້າປຸ້ນແຈ່ວຂີງແລ້ວ ແນະນຳອັນໃດທີ່ວ່າຂຶ້ນຊື່ຂອງຮ້ານເຮົາ? ມີເຂົ້າປຸ້ນເນາະ ທີ່ວ່າເຮົາຈະຕີແປ້ງເອງ ເຂົ້າປຸ້ນ ແລ້ວກໍບີບເອງ. ເຈົ້າ. ທຸກຢ່າງແມ່ນເຮັດສົດເບິດເນາະ ແຕ່ລະມື້ນະເນາະ. ອໍ ທີ່ເຮົາເຮັດເຂົ້າປຸ້ນນຸ້ມໆ ທີ່ແຕກຕ່າງຈາກຮ້ານອື່ນຄື ແມ່ນ ບີບສົດ ບີບເອງ. ບີບເອງ ຕີແປ້ງເອງເຈົ້າ. ໂອ້ຍ ແມ່ນລຸກແຕ່ຈັກໂມງວະຕີແປ້ງ? ເຮົາມີພະນັກງານ. ແລ້ວກໍມີເມນູໃດອີກແນະນຳ? ເຫັນກໍມີປະເພດໄກ່ ປະເພດປີ້ງ. ກໍມີຕຳຫົວໄກ່ ເຈົ້າ ປີ້ງໄກ່ ຊົ່ວໄກ່ ແລ້ວກະແກງໜໍ່ໄມ້ເນາະ ແລ້ວກະມີອັນປະເພດອັນກ້ອຍ ຊີ້ນ ກ້ອຍຍໍ ລາບຊີ້ນກໍມີ ມີກ້ອຍ ມີລາບນຳອີກ ໂດຍ ໃຜທີ່ວ່າຢາກມາກິນເຂົ້າສວຍ ມີລາບ ມີກ້ອຍນຳ. ອ່ະ ເມື່ອກີ້ເຮົາສັງເກດແນມໄປເຫັນຢູ່ເຮືອນຄົວ ເຫັນຖົງຂອງອາຍິໂນໂມໂຕະພລັສເນາະ ອີ່ແມ່ໃຊ້ມາດົນແລ້ວບໍ່? ປ່ຽນມາຫວ່າງໜຶ່ງແລ້ວເຈົ້າ ດົນເຕີບແລ້ວເຈົ້າ. ຮູ້ສຶກໃຊ້ແລ້ວເປັນແນວໃດແດ່? ຮູ້ສຶກວ່າກະຈະນົວກ່ອນອັນຜະລິດຕະພັນອື່ນ ເຈົ້າ ເຈົ້າ ໃສ່ໜ້ອຍໜຶ່ງກະນົວຊີ້ນະ. ເພາະວ່າມັນນົວຄູນສອງ. ແລ້ວອີ່ແມ່ແນະນຳກັນແດ່ ສຳລັບແມ່ນໃຜທີ່ວ່າຍັງບໍ່ທັນໄດ້ເຄີຍໃຊ້ອາຍິໂນໂມໂຕະພລັສເນາະ ຫຼືວ່າແມ່ນໃຜທີ່ເປັນແມ່ຄ້າຊາວຂາຍ ຫຼືວ່າຈະເປັນແມ່ບ້ານແມ່ເຮືອນຈັ່ງຊີ້ກໍໄດ້ ແນະນຳແດ່. ໂດຍ ມີແຕ່ວ່າຖ້າໃຜເປັນແມ່ຄ້າແມ່ຂາຍເນາະ ຊາວຄ້າຊາວຂາຍຄືເຮົານີ້ແຫຼະ ໂດຍ ແນະນຳເລີຍ ອາຍິໂນໂມໂຕະພລັສນີ້ນະ ເຮົາໃຊ້ໜ້ອຍໜຶ່ງກໍປະຢັດຄ່າໃຊ້ຈ່າຍ ມັນໃຊ້ໜ້ອຍໜຶ່ງມັນກໍລົດຄ່າໃຊ້ຈ່າຍເຮົາລົງເນາະ ເຮົາໃຊ້ ບໍ່ຕ້ອງໃຊ້ຫຼາຍຄືຜະລິດຕະພັນອື່ນ. ເຈົ້າ ເນາະ ແລ້ວກໍແຊບນົວດີ. ແລ້ວກໍຄືວ່າໃສ່ໜ້ອຍດຽວກໍນົວຄູນສອງໄປເລີຍ. ແມ່ນ ແມ່ນແລ້ວ ດັ່ງທີ່ອີ່ແມ່ໄດ້ເວົ້ານຳພວກເຮົາໄປເນາະ ຄືເປັນແປ້ງນົວສູດເຂັ້ມຂຸ້ນ ນົວຄູນສອງ ແຊບຄັກເຖິງໃຈ ເຮັດງ່າຍຂາຍດີກັບອາຍິໂນໂມໂຕະພລັສນັ້ນເອງ. ແລະທ້າຍນີ້ ຢາກໃຫ້ອີ່ແມ່ແນະນຳ ຫຼືວ່າຝາກຮ້ານແດ່ວ່າຮ້ານເຮົາຕັ້ງຢູ່ໃສ ເປີດຈັກໂມງຫາຈັກໂມງ? ຝາກຮ້ານແດ່ເດີ ຮ້ານເຂົ້າປຸ້ນແຈ່ວຂີງ 249 ເນາະ ຢູ່ຮ່ອມ 5 ບ້ານຄຳຮຸ່ງ ຮ່ອມ 5 ເມືອງໄຊທານີ. ມາບໍ່ຮອດບໍ່ເຖິງກະເຂົ້າໄປໃນເພຈໄດ້ເລີຍເຈົ້າ. ເຈົ້າ ຫຼືວ່າສາມາດທີ່ຈະເຂົ້າເບິ່ງເບີໂທໃນເພຈໄດ້ເລີຍ. ໂດຍ ມີແຜນທີ່ຢູ່ໃນຫັ້ນເລີຍເຈົ້າ. ເພິ່ນວ່າປິດທຸກໆວັນສິນໃຫຍ່ ໂດຍ ແມ່ນແລ້ວ ເທົ່ານັ້ນ ເທົ່ານັ້ນ. ໃຜທີ່ວ່າຢາກມາກໍສາມາດມາໄດ້ຕັ້ງແຕ່ 9 ໂມງເຊົ້າເລີຍເນາະ ສຳລັບແຊບໆແບບນີ້ ນອກຈາກຈະມີທັງເມນູທີ່ຈະເປັນທັງເຂົ້າປຸ້ນແຈ່ວຂີງແລ້ວ ມີກ້ອຍ ມີລາບ ແລ້ວກໍອາຫານສວຍຕ່າງໆນຳອີກ. ໂດຍ ເພາະສະນັ້ນມື້ນີ້ກໍຕ້ອງຂໍຂອບໃຈແມ່ຫຼາຍໆເນາະ ທີ່ວ່າໃຫ້ພວກເຮົາໄດ້ມາເນາະ ແຊບຄັກເຖິງໃຈກັນໃນມື້ນີ້ເນາະ ຢູ່ທີ່ຮ້ານຂອງອີ່ແມ່ ນັ້ນກໍຄືເປັນຮ້ານເຂົ້າປຸ້ນແຈ່ວຂີງ 249 ຫຼືຮ້ານດັກຊຸມກັນນັ້ນເອງເນາະ. ແລະຢ່າລືມຕິດຕາມວ່າອາຍິໂນໂມໂຕະພລັສຂອງພວກເຮົາຈະມີກິດຈະກຳດີໆອີ່ຫຍັງອີກແດ່ເນາະ ສາມາດຕິດຕາມກັນໄດ້ຢູ່ທີ່ແຟນເພຈເຟສບຸກອາຍິໂນໂມໂຕະລາວ ແລະຕິກຕັອກອາຍິໂນໂມໂຕະລາວເຊັ່ນດຽວກັນເດີ. ສຳລັບມື້ນີ້ຂອບໃຈແມ່ຫຼາຍ ຂອບໃຈທຸກທ່ານຫຼາຍໆ ສະບາຍດີ.